ສະບາຍດີພີ່ນ້ອງທຸກຄົນເນາະ. ຄລິບນີ້ລຸງແຊມຈະພາພີ່ນ້ອງມາເບິ່ງ ເຂົາມາສົ່ງພະທາດນາງສາມຜິວເນາະປ້າເນາະ. ສົ່ງທາດ ມື້ສົ່ງທາດເນາະ ວັນທີ 22 21 22 ເນາະ. 21 22 ມັນຈະແມ່ນ ຫຼັງຈາກເລີກຈາກສົງການແລ້ວ ມັນຈະແມ່ນມາສົ່ງພະທາດນາງສາມຜິວຢູ່ເມືອງທົ່ງມີໄຊ. ອອກຈາກປາກລາຍມາກະຢູ່ບໍ່ 30-40 ໂລນີ້ແຫຼະ ກະມາທົ່ວປະເທດລາວ ແລ້ວກະເຖິງປະເທດໄທກະມາ ມາຫຼາຍປະເທດໄທ ແພ່ ນ່ານ ອຸດຕະລະດິດ ພິດສະນຸໂລກຫຍັງກະມາເບິດ ເຫັນປ້າຍລົດກະມາຫຼາຍ. ລາວກະມາທົ່ວ ທາງໃຕ້ ທາງເໜືອ ທາງລາວເຮົານະ ມາຫຼາຍ. ມື້ນີ້ຈະຖືວ່າເປັນມື້ສຸດທ້າຍ ມື້ຈຸດບັ້ງໄຟ ເປັນພະທາດນາງສາມຜິວ ເປັນວ່າຈຸດບັ້ງໄຟ. ມື້ນີ້ຈະມີຄົນລາວຄົນໄທມາປົນກັນນະພີ່ນ້ອງ ທັງລາວທັງໄທ. ນີ້ ໄດ້ຜູ້ອີສຳພາດຫັ້ນນະ. ນີ້ພີ່ນ້ອງເບິ່ງ. ສະບາຍດີ ລຸງແຊມພາທ່ຽວ. ສະບາຍດີ. ມັນຈະມີລົດມີນັ້ນ ໃຫ້ພີ່ນ້ອງເບິ່ງເດີ ລົດເບິ່ງລາເຂົາເຈົ້າມາໝົດ ທົ່ວປະເທດລາວຈະມານີ້ໝົດລະມື້ນີ້ນະ ທັງໄທແດ່ ທັງລາວແດ່ ປົນກັນຢູ່ເດີ. ບຸນນີ້ເປັນບຸນຍິ່ງໃຫຍ່ອະລັງການແທ້ໆ ເພາະວ່າເປັນບຸນສຸດທ້າຍຂອງການສົ່ງພະທາດນາງສາມຜິວ. ພະທາດນາງສາມຜິວທີ່ຢູ່ເມືອງທົ່ງມີໄຊ. ໂອ້ຍ ໂທລະສັບຮ້ອນ. ປາດ ພີ່ນ້ອງເບິ່ງເອົາ ມາເບິ່ງເອົາ. ລົດນະສັບສົນປານວ່າເຮືອຫຸກ. ພີ່ນ້ອງ ລົດນະຈະແມ່ນອຸດຕະລະດິດ ນະຄອນຫຼວງວຽງຈັນ ມາທຸກສາລະທິດ. ຈະໄດ້ຍ່າງໄປພະທາດນາງສາມຜິວ ຍ່າງເອົາໄປ ລົດໄປໃກ້ບໍ່ໄດ້ພີ່ນ້ອງ ລົດເຕັມລົດນະ. ຈະມີພວກເຈົ້າໜ້າທີ່ ຫຼື ຕຳຫຼວດອຳນວຍຄວາມສະດວກລົດລາ ຈະມີບັ້ງໄຟຜູ້ລະບັ້ງສອງບັ້ງໄປຈຸດ ໄປຈຸດ. ມື້ນີ້ຈະພາພີ່ນ້ອງຍ່າງໄປເບິ່ງໄລຍະທາງໄປຮອດພຸ້ນແຫຼະພີ່ນ້ອງ ຮອດທາດພຸ້ນລະ ທາດນາງສາມຜິວ ເປັນປະຫວັດສາດທີ່ຫຼາຍຟ້າຫຼາຍປີ. ເອົາ ໃຜຢາກຮູ້ຈັກປະຫວັດຂອງນາງສາມຜິວກະເຂົ້າໄປເບິ່ງທາງຢູທູບພີ່ນ້ອງ ຈະມີປະຫວັດນາງສາມຜິວຢູ່ຫັ້ນ. ຜູ້ຄົນມາກໜ້າຫຼາຍຕາ. ມື້ນີ້ລຸງແຊມມີໂອກາດພາພີ່ນ້ອງມາທ່ຽວງານສົ່ງພະທາດນາງສາມຜິວ ໄປເບິ່ງຕົວຈິງນຳກັນພີ່ນ້ອງ. ພີ່ນ້ອງເຂົາມີກິດຈະກຳຫຍັງແດ່ ຮອດເວລາຮອດພະທາດ. ລຸງແຊມກໍບໍ່ເຄີຍມາຈັກເທື່ອ ແລ້ວກໍບໍ່ຮູ້ປະຫວັດຄັກແນ່ປານໃດແດ່. ປີນີ້ເປັນປີແລກ. ສະບາຍດີ ສະບາຍດີ ລຸງແຊມພາເລາະເດີ ລຸງແຊມພາເລາະເດີ ມື້ນີ້ບໍ່ແມ່ນລຸງແຊມພາທ່ຽວ. ຊິໄດ້ສຳພາດຜູ້ນີ້ໄດ໋ມື້ນີ້ນະ. ລຸງແຊມບໍ່ຮູ້ປະຫວັດຂອງນ້ຳສາມຜິວດີປານໃດ ໄດ້ສຳພາດຜູ້ນີ້ແຫຼະ ເປັນແນວໃດນະ. ຂຶ້ນພູແລ້ວມັນນະ. ໄດ້ບັ້ງໄຟບັ້ງໜຶ່ງແລ້ວພີ່ນ້ອງ. ພຸ້ນນະ ມັນຊະນະເຂົາເລີຍບັ້ງໄຟເດີ ຂຶ້ນເດີ ບໍ່ຂຶ້ນແລ້ວເຂົາຊິຫ້າມລູກນ້ອງແລ້ວມື້ນີ້. ເອົາ ຕາມທາງທີ່ເຂົ້າໄປພະທາດສາມຜິວ ຈະພາພີ່ນ້ອງຍ່າງໄປເລີຍ ເພາະວ່າລົດເຂົາບໍ່ໃຫ້ເອົາເຂົ້າໄປແລ້ວ. ຍ່າງໄປຮອດພະທາດນາງສາມຜິວພຸ້ນແຫຼະ. ລົດແຕ່ລະບ້ານແຕ່ລະເມືອງ ໝົດປະເທດລາວຈະມານີ້ໝົດເລີຍພີ່ນ້ອງ ມາແຕ່ໄກແຕ່ໃກ້ແຕ່ມໍ່ ເອົາມາກ່ອນເດ້ ມື້ກ່ອນພຸ້ນນະ ແຕ່ໃກ້ແຕ່ໄກ ທັງໄທທັງລາວ ບ້ານໄທບ້ານລາວ ມານີ້ໝົດ. ຈະເປັນສູນກາງໃຫຍ່ທີ່ວ່າ ມາສົງພະທາດນາງສາມຜິວ ບາງຄົນກໍມາບະມາໄຫວ້ໄວ້ ແລ້ວກໍມາຮອດມື້ນີ້ແລ້ວກໍມາແກ້ບະແກ້ບົນ ແລ້ວກໍບະຕໍ່ໄປຊັ້ນແຫຼະພີ່ນ້ອງ ຕາມຄວາມເຊື່ອຂອງໃຜມັນເນາະ ຕາມຮີດຕາມຄອງ. ໂອ້ ເຂົ້າໄປນີ້ເນາະ. ນີ້ພີ່ນ້ອງເບິ່ງຄົນ ຄົນກຳລັງຈະເຂົ້າໄປພະທາດນາງສາມຜິວ. ຈະມີການຄົບງັນ ສຽງເພງສຽງລຳເຂົາດັງຄຶກຄື້ນ ມີໝົດມື້ ພີ່ນ້ອງ ຈະຈຸດບັ້ງໄຟໝົດມື້. ຫຼັງຈາກຈຸດບັ້ງໄຟແລ້ວກະ ມື້ຕໍ່ໄປກະຕັກບາດຢາດນ້ຳ ມື້ອື່ນຕັກບາດຢາດນ້ຳແລ້ວກະເລີກກັນ. ເອົາ ຄ່ອຍເຂົ້າໄປເບິ່ງພະທາດໃໝ່ ພີ່ນ້ອງເນາະ ຈະຈົບໄວ້ສ່ຳນີ້ກ່ອນ ຄ່ອຍຮອດທາດແລ້ວຄ່ອຍວ່າກັນໃໝ່ ເບິ່ງກັນໃໝ່.